ສະບາຍດີ, ນ້ອງມີຊື່ວ່າ ທິບເກສອນ ສີສຸນ້ຳ MPL 16 ຕົວແທນນຳສະເໜີແຂວງສາລະວັນ. ນ້ອງເອງກໍຮູ້ສຶກຕື່ນເຕັ້ນຫຼາຍ ແລ້ວກໍໄດ້ເປັນກຽດທີ່ໄດ້ເຂົ້າມາເປັນໜຶ່ງໃນຕົວແທນຂອງ 18 ແຂວງ. ມັນກໍມີຫຼາຍແບບຫຼາຍລວດລາຍເລີຍ ແລະ ນ້ອງກໍຢາກນຳສະເໜີກ່ຽວກັບວັດທະນະທຳ, ການນຸ່ງຖືຮີດຄອງປະເພນີຂອງລາວເຮົາ ໃຫ້ຄົນທົ່ວໂລກໄດ້ຮັບຮູ້. ສຳລັບນ້ອງ ຈຸດເດັ່ນກໍແມ່ນການນຸ່ງຖືຂອງຄົນເຮົາສະໄໝນີ້ເນາະ. ຄົນລາວເຮົາການນຸ່ງຖືສະໄໝຄືແຕ່ກີ້ ມັນຊ່ວງນີ້ຫັ້ນນະ ຈະເຫັນໜ້ອຍໆ ແລະ ນ້ອງເອງກໍຢາກເປັນໜຶ່ງໃນຜູ້ທີ່ຮັກສາວັດທະນະທຳ ຄືນ້ອງເອງກໍຮຽນສິ່ງແວດລ້ອມ ນ້ອງຮັກສາສິ່ງແວດລ້ອມ ແລະ ນ້ອງກໍຢາກຮັກສາວັດທະນະທຳຄືກັນ. ຂໍທຸກຄົນຝາກເຊຍ ຝາກຕິດຕາມຜົນງານຂອງນ້ອງ ຝາກເປັນກຳລັງໃຈໃຫ້ນ້ອງ MPL 16 ທິບເກສອນ ສີສຸນ້ຳ ຕົວແທນຈາກແຂວງສາລະວັນ ແລະ ຢ່າລືມພາກັນມາເຊຍໃນວັນທີ 25 ເດືອນ 7 ແມ່ນເຮົາຈະຈັດງານໄຟນໍນາງສາວຜ້າໄໝລາວປີ 2026 ນີ້. ຢ່າລືມເຂົ້າມາຊົມມາເຊຍກັນເດີ ທີ່ສູນການຄ້າໄອເຕັກມໍ ຊັ້ນ 2.